Oui. Et on leur fera des activités, on va leur préparer des trucs de coupage, de collage, de peinture. On va leur faire nous-mêmes à la maison. On a déjà commencé un peu. Et Sympa les amener le matin à la plage, mais tôt le matin. Ouais, mais ouais. À 8 h 30, 9 h, quand il fait bon, quand la marée est basse. Regarder les marées, mon père, il nous amenait. On allait à marée basse et on se régalait. Et ben voilà, on va faire ce genre de trucs, quoi. Des activités comme ça. On a la Aéromardi, là, et tout ça, on a des bonnes balades à faire. Et les jours où ils ont des activités, où ils vont à Sare, où ils vont voir les fermes, ou les machins, on y met. On les y met. Ah oui, oui, ça c'est génial. Ouais, ouais, t'as raison. Katisha, elle va se faire sa première nuit là-bas. On sait pas si elle va la faire en entier, mais à Aéromardi au camping. À côté de la maison. Ah, c'est à côté, ça. Donc on s'est mis d'accord avec la dame. Le lendemain, le matin, on la récupère. Alors elle ira pas au centre aéré parce qu'on a une activité en famille. Et si jamais il y a un problème et qu'elle n'y arrive pas à dormir ou n'importe quoi, qu'il nous appelle et que je viens la chercher à n'importe quelle heure. Il y a pas de problème. Mais regarde, elle est en train de vouloir grandir, de s'émanciper et tout ça, Katisha. Ça va lui faire du bien. Un peu d'aventure, ça lui fera du bien, ouais. Ouais, et puis je pense qu'elle va être contente. Et voilà, et Il faut pas ຕອນນີ້ສາວຕິກກຳລັງກັອບປີ້ແມ່ນບໍ່? ເຂົາເອີ້ນກັອບປີ້ບໍ່? ເອີ ກຳລັງກັອບປີ້ເອົາອັນ CV ຂອງສາວຕິກລະ ຊິໄປຍື່ນຢູ່ຮ້ານຄ້າ ເພາະເຂົາເຈົ້າອັນຮັບສະໝັກພະນັກງານ. ມັນແຈ້ງເຕືອນຢູ່ແອັບພລິເຄຊັນຂອງສາວຕິກ ແອັບຊອກວຽກລະວ່າ ໂອເຄ ຮ້ານນີ້ເຂົາເຈົ້າອັນຕ້ອງການພະນັກງານ. ສາວຕິກຊິເອົາອັນຊີວະປະຫວັດສາວຕິກລະໄປຍື່ນໄວ້. ລະກະມື້ນີ້ມີນັດໄປເຮັດບິລອງລູກ ກະແບບອັນ ໄປເບິ່ງອັນພັດທະນາການຂອງລູກວ່າຊັ້ນ ມີນັດກັບນາຍຄູຂອງລູກ ມີມີດທິງກັບນາຍຄູຂອງລູກທັງສອງຄົນ ກໍຄືຄົນລະ 20 ນາທີ. ເບິ່ງ ກໍສຸດແລ້ວອາທິດແລ້ວນະ ສາວຕິກຫຼົງມື້ ເວລາເປະ ຈົດເວລາເປະ ແຕ່ວ່າຜິດມື້ ກໍເລີຍໂອເຄ ເອົາມື້ໃໝ່ ກໍເລີຍມື້ນີ້. ຕອນນີ້ຈັກໂມງລະ? 50 ລະ ມີນັດປະມານ 12 ໂມງ 5 ນາທີ ເພາະວ່າຕ້ອງໄປເວລາເດັກກິນເຂົ້າຊີ້ແນ່ ເພາະວ່າຖ້າໄປລະຢ້ານລູກຊິກວນ. ໂອເຄ ຢາກກັບບ້ານກັບປ້າໆມາໆ ຫັ້ນແຫຼະ. ສາວຕິກຖ້າເອົາ CV ໄປ ເອົາໄປຍື່ນ ຍື່ນງ່າຍດີ. ສາວຕິກຊິອັນພຣິນອອກມາເຮັດຫຼາຍອັນ ຫຼາຍອັນ ລະກະໄປຍື່ນ ບໍ່ນັ້ນຊິໄວ້ໃນລົດໄວ້ ລະກະເວລາຜົວໄປໃສກະໃຫ້ລາວໄປຍື່ນ. ຕ້ອງເປັນເວລາຊອກວຽກລະ ເບື່ອລະເດ້ທຸກຄົນເອີຍ. ແຕ່ວ່າມືສາວຕິກບໍ່ໄດ້ດີ 100% ທຸກຄົນ ສາວຕິກຄິດວ່າໜ້າຈະເປັນຕະຫຼອດຊີວິດຢູ່ດອກ ເພາະວ່າມັນບໍ່ຊ່າງເສຍ ແຕ່ພະຍາຍາມ ພະຍາຍາມລະວັງເອົາ. ສາວຕິກຊອກວຽກກະ ບ່ອນສາວຕິກຊອກວຽກ ບ່ອນທີ່ສາວຕິກຢູ່ບໍ່ໄດ້ແມ່ນວ່າຊອກວຽກຍາກນະທຸກຄົນ ມີວຽກຫຼາຍຫຼາຍ ວຽກຫຼາຍ ແຕ່ວ່າອັນທີ່ສາວຕິກຍາກ ເພາະວ່າເຄສຂອງສາວຕິກມັນເຈັບມື ສາວຕິກເປັນຄົນທີ່ໃຊ້ມືຂວາເຮັດທຸກຢ່າງເດ້ທຸກຄົນ ລະກະເລີຍແບບມັນເຈັບມືຂວາ ລະກະເລີຍອີກຢ່າງໜຶ່ງ ສາວຕິກມີສະແຕັມຈາກນາຍໝໍອັນອາຊີບວ່າ ໂອເຄ ສາວຕິກເປັນອັນ ສາວຕິກມີສິດເຮັດວຽກໄດ້ເທົ່ານັ້ນເທົ່ານັ້ນຊີ້ນະ ບໍ່ໃຫ້ເກີນເທົ່ານັ້ນ ບໍ່ໃຫ້ເກີນຈັກກິໂລກິໂລຊີ້ນະ ກໍເລີຍຍາກແດ່ໜ້ອຍໜຶ່ງ. ແຕ່ວ່າຄວາມຈິງຢູ່ເມືອງສາວຕິກມີວຽກຫຼາຍ ວຽກຫຼາຍ ບໍ່ວ່າຊິແມ່ບ້ານ ໂດຍສະເພາະແມ່ບ້ານຫຼາຍ ເພາະວ່າມັນເປັນເມືອງທ່ອງທ່ຽວ ມີໂຮງແຮມຫຼາຍ ມີຮ້ານອາຫານຫຼາຍ ແຕ່ວ່າຮ້ານອາຫານສາວຕິກຕັດອອກ ເພາະວ່າເວລາມັນບໍ່ໂອເຄສຳລັບຄົນທີ່ມີຄອບຄົວຊີ້ນະ. ເຮັດວຽກຢູ່ຮ້ານອາຫານຢູ່ຝຣັ່ງເສດນີ້ມັນຍາກ ທຸກຄົນ ໄປຕອນເຊົ້າ ແບບເຂົາເປີດເປັນເວລານະ ຮ້ານອາຫານ ເຂົາຊັ້ນນະ ເຂົາເປີດອັນ ມີ ມັນເປັນກະຕອນຊ່ວງເຊົ້າຊ່ວງແລງຊີ້ ກໍເລີຍສາວຕິກບໍ່ເອົາ. ຮ້ານວຽກແມ່ບ້ານຄືກັນ ກໍໂອເຄ ຢາກເຮັດຢູ່ ເຮັດຢູ່ ແຕ່ວ່າບໍ່ຢາກອັນ ບໍ່ຢາກອັນ ບໍ່ຢາກຫຍັງ ບໍ່ຢາກອັນເຮັດໃຫ້ມືຫັກນະ ບໍ່ຢາກຫັກໂຫມຈົນເກີນໄປ ຢ້ານມັນຊິມີບັນຫາ. ນັ້ນແຫຼະ ກໍເລີຍວ່າສາວຕິກກໍເລີຍຊອກວຽກເຮັດຕາມມາກາຊັງ ຕາມອັນຊູເປີມາເຊລະ ຕາມອັນຊູເປີມາເກັດວ່າຊັ້ນ ຕາມຊູເປີມາເກັດ ເປັນພະນັກງານແບບວ່າ ພະນັກງານຫຍັງ ອັນເອົາເຄື່ອງໃສ່ໃນຊັ້ນນະ ຈັດເຄື່ອງຢູ່ຄົວຍົມຊີ້ ບໍ່ຮູ້ຄືກັນ. ຊອກວຽກທີ່ເບົາວ່າຊັ້ນຊະ. ຕອນນີ້ກໍຄືຖ້າໂຮງຮຽນ ກໍຄືວ່າຢາກໄປຮຽນຟໍມາຊົງ ເຮັດຟໍມາຊົງອີ່ຫຍັງອີ່ຫຍັງ ກໍຄືອັນຊ່ວງນີ້ມັນເປັນຊີຊົງ ມັນປິດ ມັນປິດ ກໍຄືຊິເປີດໃໝ່ກໍຄືເດືອນ 9 ສາວຕິກຕ້ອງໄດ້ຖ້າ ລະອັນນີ້ຫາກໍເດືອນ 6 ລະຍັງອີກ 2 ເດືອນ ໝາຍຄວາມວ່າຊ່ວງຊັມເມີກໍຕ້ອງຢາກມີຫຍັງເຮັດວ່າຊີ້ນະ ຖ້າຊັ້ນຊິເສຍເສັ້ນອາກາດຮ້ອນແຫຼະ. ໂອຍ ໂອຍ ໄປດຶງ ໄປ ເອົາໃບໜຶ່ງພໍລະ ໄປ ຜົວສາວຕິກຖ້າ ສາວຕິກຊິໄປອັນ ໄປໂຮງຮຽນກ່ອນ ໄປອັນນັດກັບນາຍຄູຂອງເດັກນ້ອຍກ່ອນ. ພົກເບິ່ງ ແລ້ວຫຼັງຈາກນັ້ນລະກໍຊິໄປອັນ ໄປຍື່ນ CV ຢູ່ຫ້າງອັນທີ່ອັນຢູ່ໃກ້ໆບ້ານນີ້ແຫຼະ ໃກ້ໆບ້ານ. ຍາກ ເພາະວ່າເຮົາບໍ່ມີລົດເດ້ ຢາກໄປຮຽນກັບລົດ ແລ້ວກໍແບບມັນຕ້ອງເລືອກອັນແຕ່ອັນດຽວຊີ້ນະ ກໍເລີຍຍາກແດ່ໜ້ອຍໜຶ່ງ ມັນແບບຍາກ. ໄປ ເຄວິນຖ່າຍ ຈະຂໍ ອງບ້ານ ບໍ່ໄດ້ອອກໄປໃສ ລາວກໍຢູ່ບ້ານທຸກມື້. ມື້ນີ້ຈັກອົງສາຫື ເກືອບ 30 ອົງສາ ແຕ່ຮ້ອນເດີ. ເມື່ອກີ້ສາວຕິກໄປອັນ ໄປອີ່ຫຍັງວະ ຊິເວົ້າຈັ່ງໃດ ໄປມີນັດຜູ້ປົກຄອງ ເອົາ ໄປລົມກັບອັນ ໄປປະຊຸມກັບນາຍຄູເດັກນ້ອຍມາລະ. ຕອນນີ້ສາວຕິກຊິໄປສະໝັກ ໄປຍື່ນໄປສະໝັກງານ. Ça va ? Eh, tu sais. Faut pas faire avec les cheveux lisses quand même. Elle était trop belle. Comment ? Elle est trop belle, ma femme. ຊິເອົາອັນ CV ໄປຍື່ນຊອກວຽກ. ຮອດ ຢູ່ໃກ້ໆບ້ານນີ້ແຫຼະ ເປັນອັນ Plusieurs CV ? ມີເກືອອ່າງເດີ. C'est le début, toi. ຂ້ອຍລືມອອກຈາກເວລາຂ້ອຍຈັບແລ້ວຂ້ອຍເຮັດ something else. Mais j'ai oublié. ຂ້ອຍກິນເຂົ້າ. 29 ອົງສາທຸກຄົນ ຮ້ອນສະໄຕນະລົກເລີຍ. ໄປສະໝັກວຽກ ຮ້ອນ ມານັ່ງລົດເມື່ອກີ້ແລ້ວ ຮ້ອນຕູດຮ້ອນກົ້ນໝົດເລີຍ. ໄປອັນຍື່ນອັນ CV ມາແລ້ວ ກໍຄືໄປ manager ບໍ່ຢູ່ manager ບໍ່ຢູ່ ແລ້ວສາວຕິກກໍຍື່ນໃຫ້ອັນພະນັກງານ ຫ້າງຍ່າງ ຫ້າງຍ່າງ ແຕ່ຍ່າງວ່າ ມີພະນັກງານສອງຄົນ ຍື່ນໃຫ້ຜູ້ຍິງ ແລ້ວມື້ນັ້ນເນາະ ສາວຕິກຍື່ນ ໂອເຄ ສາວຕິກກໍບໍ່ໄດ້ວ່າຫຍັງ ແລ້ວບັດນີ້ສາວຕິກອອກມາ ເຄວິນລະເຂົ້າໄປຖາມ ເຄວິນລະບໍ່ໝັ້ນໃຈ ໄປຖາມແລ້ວ ເຄວິນລະ ລາວເຫັນໜ້າຜູ້ຍິງລະວ່າ ອັນ ໜ້າບໍ່ຍິ້ມບໍ່ແຍ້ມ ກໍວ່າເມື່ອຍເຮັດວຽກເນາະ ແລ້ວລາວໄປລົມກັບຜູ້ຊາຍ ແລ້ວພະນັກງານຜູ້ຊາຍລະແມ່ນ ຕອນນີ້ລະຢູ່ຫ້າງນີ້ເຂົາຕ້ອງການທີ່ສຸດລະ ພະນັກງານຕ້ອງການແທ້ຕ້ອງການວ່າ ວ່າຊັ້ນ ສາວຕິກກໍເລີຍ ໂອເຄ ສົ່ງອີເມວຫາອັນ manager ແດ່. ສາວຕິກຊິກິນອັນນີ້ທຸກຄົນ ອັນນີ້ໝາກພຸນ ພຸນ ທີ່ສາວຕິກໄປເອົາຢູ່ອັນບໍ່ມີເຈົ້າຂອງນະ ເບິ່ງ ມັນແດງລະກໍຄືບໍ່ແຊບລະ ສຳລັບສາວຕິກນະບໍ່ແຊບ ແຕ່ລູກສາວຕິກມັກ ເປັນຂອງຟຣີດີລະ ບໍ່ໄດ້ຊື້ ກໍຄືວ່າອັນ ປົກກະຕິສາວຕິກມັກກິນມັນສົ້ມແມ່ນບໍ່ ຕອນນີ້ລະເຫັນບໍ່ ມັນອັນ ມັນຊອບໆ ລະມັນ ມັນສຸກລະຫວານ ກິນກັບອັນ ເກືອບບໍ່ໄດ້ລະ ແລ້ວກໍຍັງປ່ຽວໜ້ອຍໜຶ່ງ ປ່ຽວແກ່ນມັນກັບເປືອກ. ລື່ນແກ່ ກໍຄືວ່າ ສາວຕິກຂີ່ລົດໄປໄປມາຕັ້ງແຕ່ເຊົ້າ ມື້ເຊົ້າລະໄປສົ່ງລູກ ໄປກິນກາເຟ ໄປອັນນັ້ນ ໄປອັນນີ້ ໄປແລກຫວຍ ມື້ເຊົ້າຖືກຫວຍ 7 ຢູໂຣ ຊື້ 8 ຖືກ 7 ພຸ້ນນະ ໄດ້ກຳໄລມາຫຼຸບທຶນ ແຕ່ດີໃຈທີ່ສຸດ ບໍ່ຮູ້ເປັນຫຍັງ ເວລາຊື້ແລ້ວຖືກໜ້ອຍໜຶ່ງກໍດີໃຈ ຂໍພຽງແຕ່ມັນຖືກ ບໍ່ຄຸ້ມທຶນກໍດີໃຈ ມັນໄດ້ລຸ້ນ ມັນດີໃຈ ກໍຄືຫັ້ນແຫຼະ ສາວຕິກຂີ່ລົດຕັ້ງແຕ່ເຊົ້າ ກໍເລີຍວ່າ ຫຼັງຈາກໄປສະໝັກວຽກມາແລ້ວ ໄປຍື່ນເອກະສານມາແລ້ວ ຍື່ນ CV ມາແລ້ວ ຜົວມາສົ່ງສາວຕິກ ແລ້ວຜົວລາວກໍໄປຊື້ອັນ ໄປໃສ່ນ້ຳມັນລົດ ໄປຊື້ຢາສູບສະເປນ ສາວຕິກບອກໃຫ້ຜົວຈອດຢູ່ບ້ານ ຜົວລາວກໍໄປຖ້າຮັບລູກເລີຍ. ຕອນນີ້ 3 ໂມງເຄິ່ງແລ້ວເດ້ ສາວຕິກກໍເລີຍຢາກກິນນະ ຮູ້ສຶກຢາກກິນອັນນີ້ ແຕ່ເບິ່ງ ອັນນີ້ນະຫວານ ຄວາມຫວານ ແຕ່ສາວຕິກເລືອກອັນມັນແດງໆໜ້ອຍໜຶ່ງ ອັນສີແດງແບບນີ້ມັນກໍຈະໂອເຄເດ້. ແລ້ວກໍຫວານ ສົ້ມຫວານເນາະ ແຊບ ມີແຮງ ຖ້າໄດ້ກິນສົ້ມ ໄດ້ກິນເຜັດລະ ມີແຮງ ມີແຮງ ບໍ່ແມ່ນຫຍັງ. ລື່ນສອງແກ້ວລະ ໃຫ້ແຫຼະທຸກຄົນລຸ້ນນຳກັນ ສາວຕິກຊິໄດ້ບໍ່? ຖ້າຢູ່ນີ້ແຫຼະທຸກຄົນ ວຽກກໍຫຼາຍ ຈະເປັນຫຍັງມັນຊອກມັນຍາກແທ້ ແບບນີ້ລະ ເວລາທີ່ເຮົາຢາກເຮັດວຽກລະຍາກ ຍາກ ມັນເປັນສັນຍາໄລຍະສັ້ນ ແຕ່ບໍ່ຮູ້ວ່າບາງທີເຮົາຊິມີສິດເລືອກບໍ່? ສັນຍາໄລຍະຍາວໜຶ່ງ ເຮົາຢາກໄປໃສບໍ່ໄດ້ໄປ, ສັນຍາໄລຍະສັ້ນ ໂອເຄ ເຮົາມີສິດໄດ້ກິນເງິນຄົນວ່າງງານເວລາຫຼັງຈາກ ແຕ່ກໍບໍ່ຮູ້ ຊິຖາມ ຕອນນີ້ຊິຖ້າເບິ່ງ ໜ້າຈະເປັນອາທິດໜ້າບໍ່ ມື້ອື່ນ ມື້ອື່ນວັນສຸກ ເບິ່ງ ພວກເບິ່ງ ເຮັດວຽກກໍຄືອັນຫ້າງປິດ ອັນວັນຈັນກັບວັນອາທິດ ກໍໂອເຄ ຖືວ່າໂອເຄແລ້ວ ບໍ່ໄດ້ມີບັນຫາຫຍັງຫຼາຍ. ລຸ້ນ ຂໍພຽງມັນໄດ້ວຽກເຮັດທຸກຄົນເອີຍ ເສຍເຊັນລະດຽວນີ້ ມັນເສຍເຊັນອີ່ຫຼີແຫຼະທຸກຄົນເນາະ. ມັນສະບາຍຢູ່ ແຕ່ມັນເສຍເຊັນ ສະບາຍແຕ່ມັນບໍ່ມີເງິນຈ່າຍ ບໍ່ມັກນະ ຢາກອັນມີຊີວິດທຳມະດາທຳມະດາ. ຕອນທີ່ເຮັດວຽກອີບິດລະສະບາຍ ໄດ້ເງິນເດືອນມາ ຢາກໄດ້ຫຍັງກໍຊື້ຊີ້ນະ ໄດ້ຫຍັງກໍຊື້ ຊ່ວຍຜົວຈ່າຍອັນນັ້ນ ອັນນີ້ລະເບິ່ງໄດ້ມາ ໄດ້ເງິນໜ້ອຍໆ ໄດ້ເງິນຊ່ວຍເຫຼືອ ໄດ້ເງິນຄົນວ່າງງານວ່າຊະ ເງິນອັນນີ້ກໍເງິນສາວຕິກແຫຼະ ທີ່ສາວຕິກເຮັດວຽກລະເຂົາຈະເອົາໄປ ຈະເອົາໄປ ເຂົາແຖຈັບພາສີ. ສົມມຸດສາວຕິກໄດ້ເງິນກໍບໍ່ພໍກິນ ບໍ່ພໍກິນ ໃຊ້ແລ້ວກໍສາວຕິກກໍຈ່າຍອາຍຸອາຍະ ເພາະວ່າສາວຕິກກັບຜົວລະເຮົາແຊກັນຈ່າຍຊີ້ ແຊ ສາວຕິກຈ່າຍປະມານອັນ 40 ເປີເຊັນ ຜົວ 60 ເປີເຊັນນະ ຫຼືວ່າສາວຕິກ 30 ບໍ່ ເອົາ 40 ຊະ ນັ້ນແຫຼະ ປະມານນັ້ນ. ລາຍ ຄ່າໃຊ້ຈ່າຍມັນກໍຫຼາຍທຸກຄົນ ຄ່າບ້ານ ຄ່ານ້ຳ ຄ່າໄຟ ຄ່າອາຫານ ສາວຕິກຮັບຜິດຊອບອາຫານຫັ້ນແຫຼະ. ແລ້ວກໍແບບຢາກມີເງິນທອນ ຢາກໄປທ່ຽວລາວອີກ ຈັ່ງຊີ້ນະ ຫັ້ນແຫຼະ. ບັນຫາທາງດຽວກໍຄືຕ້ອງມີວຽກ ຕ້ອງມີເງິນເດືອນ. ຖ້າມັນໄດ້ເປັນເງິນເດືອນກໍໂອເຄ ຈັ່ງຊີ້ ເຮົາກໍຍັງວ່າມີເງິນທອນແດ່ ກໍເລີຍຢາກໄດ້ວຽກຫັ້ນລະ.